ຍັງເຫຼືອ12 ວັນສຸດທ້າຍກັບສະພາບຮ້ານແບບນີ້ ທຸກຄົນຄິດວ່າພໍ່ບ້ານຈຳເປັນຊິເປີດຮ້ານວັນທີ 30ນີ້ບໍ່? ມື້ນີ້ແມ່ນວັນທີ 18ແລ້ວ ຄວາມຄືບໜ້າລ່າສຸດກໍຄືຫຼັງຄາປິດຈົບ100%ສ່ວນຕອນນີ້ແມ່ນກຳລັງເລັ່ງຂຶ້ນໂຄງຝາເພດານກັບເດີນສາຍໄຟ. ງານຄ່ອນຂ້າງທີ່ຈະລະອຽດສຸດ ເພາະວ່າຢາກໃຫ້ຕິດດອກໄຟອອກມາໃຫ້ມັນເປະໆຕາມແຕ່ລະບ່ອນ ໃຫ້ມັນເຊື່ອມສາຍໄຟໄດ້ຄັກໆ. ສິ່ງທີ່ເປັນຫ່ວງຕອນນີ້ທີ່ສຸດກໍຄືງານພື້ນກັບງານສີ ຕ້ອງໄດ້ຖ້າຝາເພດານແລ້ວກ່ອນຈຶ່ງຈະລຸຍໄດ້. ສຳລັບຂອງຕົກແຕ່ງກັບເພດານ ຫຼືວ່າໄຟແມ່ນຫຍັງຕ່າງໆ ໄດ້ກຽມໄວ້ຮຽບຮ້ອຍ ກຽມແຕ່ຕິດຢ່າງດຽວ ກຽມແຕ່ຂົນເຂົ້າມາຢ່າງດຽວ ເຫຼືອແຕ່ຮ້ານວ່າມັນຊິແລ້ວຕອນໃດ. ຖ້າຮອດຕອນນັ້ນມາຄືຊິວຸ່ນວາຍສຸດ ຂົນເຄື່ອງເຂົ້າມາຕົກແຕ່ງຮ້ານ ແລ້ວກໍຈັດຫ້ອງຈັດຮ້ານ ແຕ່ວ່າທຸກຄົນສູ້ຕາຍແນ່ນອນ. ຍັງເຫຼືອອີກ12 ວັນສຸດທ້າຍ ຄວາມຝັນທີ່ເປັນຮູບເປັນຮ່າງກຳລັງຈະມາຮອດ. ໃຜທີ່ກຳລັງລຸ້ນໄປກັບພໍ່ບ້ານຈຳເປັນ ຝາກຄອມເມັນເປັນກຳລັງໃຈໃຫ້ຊ່າງແດ່ເດີ. ແລ້ວມາເຈີກັນວັນເປີດຮ້ານວັນທີ 30ນີ້.